ເຈັດສັນຍານເຕືອນອາການຂອງໂລກເບົາຫວານທີ່ຖາມຫາ. ໜຶ່ງ ຍ່ຽວດຸ ແລະ ປະລິມານຫຼາຍ ເພາະວ່າໝາກໄຂ່ຫຼັງມີໜ້າທີ່ກັ່ນຕອງຂອງເສຍອອກຈາກເລືອດ ແຕ່ກໍບໍ່ສາມາດກັ່ນຕອງນ້ຳຕານເຂົ້າສູ່ລະບົບເລືອດໄດ້. ນ້ຳຕານ ແລະ ນ້ຳບາງສ່ວນຈຶ່ງຖືກບັງຄັບອອກມາເປັນນ້ຳຍ່ຽວໃນປະລິມານທີ່ຫຼາຍກວ່າປົກກະຕິ. ສອງ ມີອາການຫິວນ້ຳ, ດື່ມນ້ຳດຸ. ໝາກໄຂ່ຫຼັງບໍ່ສາມາດກັ່ນຕອງນ້ຳເຂົ້າໄປໃນເລືອດຈົນຂັບອອກມາເປັນນ້ຳຍ່ຽວໃນປະລິມານທີ່ຫຼາຍ, ຮ່າງກາຍຈຶ່ງເກີດການຂາດນ້ຳ, ເຮັດໃຫ້ຕ້ອງມີການດື່ມນ້ຳເພື່ອຊົດເຊີຍນ້ຳທີ່ສູນເສຍເຂົ້າໄປທົດແທນ. ສາມ ສະໝອງບໍ່ເດີນ ຫຼື ຮູ້ສຶກມຶນ. ຮໍໂມນອິນຊູລິນທີ່ຄອຍເຮັດໜ້າທີ່ລຳລຽງນ້ຳຕານກູໂກສໄປເປັນພະລັງງານໃນສ່ວນຕ່າງໆຂອງຮ່າງກາຍບໍ່ພຽງພໍ, ຈະສົ່ງຜົນໃຫ້ສະໝອງເກີດອາການເມື່ອຍລ້າ ແລະ ເຮັດວຽກໄດ້ຊ້າລົງ. ສີ່ ຮູ້ສຶກຕາບໍ່ດີ, ມີອາການມົວ ແລະ ເບິ່ງບໍ່ເຫັນແຈ້ງ. ເກີດການອັ່ງຂອງນ້ຳຕາໃນເລນຕາຈົນເຮັດໃຫ້ຕາຜິດປົກກະຕິ ແລະ ມີລະດັບນ້ຳຕານສູງມາເປັນເວລາດົນນານ ຈົນເກີດມີຄວາມຜິດປົກກະຕິຂອງແກ້ວຕາ. ຫ້າ ບາດແຜ ຫຼື ຮອຍຊ້ຳດີຊ້າກວ່າປົກກະຕິ. ເມື່ອລະດັບນ້ຳຕານໃນຮ່າງກາຍສູງຂຶ້ນ, ຈະສົ່ງຜົນຕໍ່ຂະບວນການຮັກສາສ້ອມແຊມຂອງຮ່າງກາຍທີ່ຊ້າລົງ. ຫົກ ນ້ຳໜັກຫຼຸດຜິດປົກກະຕິ. ຫາກນ້ຳໜັກໂຕຫຼຸດລົງໂດຍບໍ່ມີການຄຸມອາຫານ ຫຼື ອອກກຳລັງກາຍ, ເນື່ອງຈາກຮ່າງກາຍໄດ້ມີການເຜົາຜານໄຂມັນແທນການນຳເຂົ້ານ້ຳຕານກູໂກສມາໃຊ້ເປັນພະລັງງານ ແລະ ນ້ຳຕານກູໂກສບາງສ່ວນຖືກຂັບອອກໄປໃນທາງປັດສະວະເປັນຈຳນວນຫຼາຍ, ສົ່ງຜົນໃຫ້ຈ່ອຍແຮງ ຫຼືວ່າແຮງນ້ອຍ. ແຕ່ຜູ້ເປັນເບົາຫວານບາງຊະນິດອາດຈະມີນ້ຳໜັກຫຼາຍກວ່າປົກກະຕິ. ເຈັດ ໝົດເຫື່ອແຮງ ແລະ ອ່ອນເພຍ. ລະດັບນ້ຳຕານໃນເລືອດສູງ, ຮ່າງກາຍຂອງຜູ້ທີ່ເປັນເບົາຫວານບໍ່ສາມາດນຳນ້ຳຕານໄປໃຊ້ເປັນພະລັງງານໄດ້ພຽງພໍ, ສົ່ງຜົນໃຫ້ເກີດການອິດເມື່ອຍ, ຮູ້ສຶກອ່ອນເພຍຫຼາຍກວ່າຄົນປົກກະຕິ. ນອກຈາກນີ້ຍັງຫິວເຂົ້າດຸຂຶ້ນ, ເຊິ່ງເກີດມາຈາກການທີ່ວ່າຮ່າງກາຍຂາດແຫຼ່ງຂອງພະລັງງານນັ້ນເອງ. ທັງໝົດເຈັດສັນຍານເຕືອນທີ່ທ່ານອາດຈະເປັນຜູ້ໜຶ່ງທີ່ເປັນໂລກເບົາຫວານໄດ້. ຖ້າຫາກທ່ານມີອາການດັ່ງກ່າວ, ເພື່ອຄວາມທີ່ຊັດເຈນແນ່ນອນ, ແນະນຳໃຫ້ທ່ານໄປເຊັກສຸຂະພາບ ຫຼື ພົບແພດຜູ້ຊ່ຽວຊານດ້ານເບົາຫວານໂດຍສະເພາະ. ຫວັງວ່າຄລິບນີ້ຈະໃຫ້ຂໍ້ມູນທ່ານບໍ່ຫຼາຍກໍໜ້ອຍ. ຄລິບນີ້ສ້າງມາເພື່ອໃຫ້ຄວາມຮູ້ສຳລັບບຸກຄົນທົ່ວໄປ, ບໍ່ມີເຈດຕະນາໃນການໂຄສະນາສິນຄ້າ ຫຼືວ່າເຈດຕະນາບໍ່ດີເນາະ. ຂໍຂອບໃຈ.